ກະສະບາຍດີ ຫຼື ສຸກສະບາຍດີເນາະ ພີ່ນ້ອງຊາວໄທຊາວລາວ ຫຼືວ່າຕ່າງປະເທດເນາະ. ມື້ນີ້ກໍຢູ່ກັບຊ່ອງຢູທູບຕອກຕະແຂກເດີທ່ານຜູ້ຊົມ. ມື້ນີ້ກໍມາກ່ຽວເຂົ້າທ່ານຜູ້ຊົມ ນີ້ກອງເຂົ້າ ແຕ່ວ່າມື້ນີ້ຝົນຕົກອີກແລ້ວທ່ານຜູ້ຊົມ. ອໍ ເຮົາກໍຈຳເປັນເນາະທ່ານຜູ້ຊົມ ຝົນຕົກກໍບໍ່ວົນແລ້ວ ເພາະວ່າຖ້າຝົນກໍຄົງບໍ່ໄດ້ກິນແລ້ວທ່ານຜູ້ຊົມ. ຕົກເກືອບຊະຄູ່ມື້ເລີຍທ່ານຜູ້ຊົມເອີຍ. ໂອ້ ມີໂຕກາມານຳທ່ານຜູ້ຊົມ. ນາເຮົາມັນຄືມີໂຕກາວະ. ໄປ ພາໄປເບິ່ງບັນຍາກາດເຂົ້າມື້ນີ້ທ່ານຜູ້ຊົມ. ໄປເບິ່ງກັນເລີຍ. ອັນນີ້ກໍຄືບັນຍາກາດກ່ຽວເຂົ້າທ່ານຜູ້ຊົມ. ເຮົາກໍຈະກ່ຽວເປັນກຳ ແລ້ວກໍປະມັນຢູ່ເທິງຕໍເຟືອງທ່ານຜູ້ຊົມ. ອັນນີ້ກໍລົມແລ້ວທ່ານຜູ້ຊົມເອີຍ ເພາະວ່າຝົນເນາະ ຝົນພາຍຸລົມມາຕະຫຼອດເລີຍທ່ານຜູ້ຊົມ. ເອົາຊະເບິດ ເບິດເດືອນເລີຍທ່ານຜູ້ຊົມ. ເດືອນ 11 12 ແລ້ວຍັງຕົກກຶບຢູ່ທ່ານຜູ້ຊົມເອີຍ. ພຸ້ນ ເຮົາຕ້ອງແບບປະເຂົ້າ ເຮົາຕ້ອງລະວັງທ່ານຜູ້ຊົມນີ້. ເຮົາຕ້ອງເຝິ່ງອອກແບບນີ້ ເພື່ອໃຫ້ມັນຄ້າງຢູ່ເທິງເນາະ. ຖ້າມັນຕົກລົງກໍສຸ່ມ ແລ້ວເລີຍສະພາບທ່ານຜູ້ຊົມ. ໂອ້ ຖຽງເຮົາກໍລຸຕະພຶດຕະພືທ່ານຜູ້ຊົມ. ໂອ້ ຮ້ານນັ້ນເຂົາກໍແລ້ວທ່ານຜູ້ຊົມເອີຍ. ເຮົາກໍຈະເລັ່ງກ່ຽວທ່ານຜູ້ຊົມ ເພາະວ່າຢ້ານງົວເນາະ. ມັນກໍມີງົວນະ ເຂົາປ່ອຍເນາະທ່ານຜູ້ຊົມ. ມັນກໍຈະມາກິນເຟືອງຢູ່ໃນໂຕເຂົາປັ້ນລະ ຖຽງເຂົາແລ້ວເບິດແລ້ວເນາະ. ທົ່ງນັ້ນເຂົາກໍແລ້ວ ເຫຼືອແຕ່ຂອງເຮົາທ່ານຜູ້ຊົມ. ໂອ້ ໄປ ຊິພາໄປເບິ່ງ ນອນເອົາເຍາະເລີຍທ່ານຜູ້ຊົມ ນອນອັກລາກເລີຍ. ໂອ້ ຝົນກໍ ໂອ້ ບັນຍາກາດບໍ່ເຫັນເລີຍຕາເວັນ ປານແລຄ່ຳນີ້ ອັນນີ້ ໂອ້ ເກີນທ່ານຜູ້ຊົມ. ກໍຢ່າລືມຝາກກົດຕິດຕາມ ກົດໄລ ກົດແຊ ຊ່ອງຢູທູບຕັກຕະແຂກເດີທ່ານຜູ້ຊົມ. ພາມາເບິ່ງກ່ຽວເຂົ້າລະດູຝົນທ່ານຜູ້ຊົມ. ໄປເບິ່ງເດີທ່ານຜູ້ຊົມ ໄຮ່ນະ ລົມເບິດໄຮ່ເລີຍທ່ານຜູ້ຊົມ. ເຫັນໄດ້ມັນຊິກ່ຽວໄວ. ອັນນີ້ເຮົາກໍກ່ຽວວານນີ້ທ່ານຜູ້ຊົມນີ້. ເຮົາກໍຈະມາເລາະເກັບຕົວໃດແບບມັນຕົກຕໍເຟືອງນະທ່ານຜູ້ຊົມ. ບັນຍາກາດຄົນເຮົາກໍມາບໍ່ຫຼາຍວານນີ້ ເປັນມື້ພັກວານນີ້ທ່ານຜູ້ຊົມ ຫຼາຍວານນີ້. ມື້ນີ້ກໍຈະປະມານຫ້າຫົກຄົນທ່ານຜູ້ຊົມ. ນີ້ທ່ານຜູ້ຊົມ ອັນນີ້ມັນອອກມາອີກແລ້ວ ເບິ່ງນ້ຳ. ອັນຢູ່ໄທແບບເພິ່ນເຮັດເຂົ້າຕໍສອງນະ ອັນນີ້ເຮົາກໍເຮັດບໍ່ເປັນນະທ່ານຜູ້ຊົມ. ຈັກເຮັດແບບໃດເຂົ້າຕໍສອງ ຕັດແລ້ວໃສ່ປຸຍໃໝ່ບະ. ເບິ່ງດູທ່ານຜູ້ຊົມ ເບິ່ງຊ່ວຍດຽວກວ່າ ທ່ານຜູ້ຊົມເອີຍ. ບໍ່ເມື່ອຍ ບໍ່ເມື່ອຍຕາງບະ ອັນນີ້ເມື່ອຍແຮງລະ. ນີ້ ໂຕມັນບໍ່ລົ້ມມັນກໍພໍເບິ່ງພໍແຍງທ່ານຜູ້ຊົມ ກໍພໍໄປວັດໄປປ່ານະ. ທົ່ງບໍ່ເຫັນບໍ່ທ່ານຜູ້ຊົມອະ ນະ ເຟືອງອະ ເຂົາປັ້ນແລ້ວເບິດລະ ເຫຼືອແຕ່ທົ່ງນາເຮົາ. ແຕ່ວ່າງົວກໍຈັກມັນຊິທົນສ່ຳໃດທ່ານຜູ້ຊົມ. ເຮົາຕ້ອງເຮັດແຂ່ງກັບງົວນຳທ່ານຜູ້ຊົມເອີຍ. ໂອ້ ເບິ່ງເຂົ້າເນາະ ໂອ້ ລົ້ມເບິດແລ້ວທ່ານຜູ້ຊົມ. ເຮັດຈັ່ງໃດບາດນີ້ ກ່ຽວພັດທາງລຸ່ມເປັນນ້ຳ ເຮົາພັດບໍ່ມີບ່ອນປະເຂົ້າອີກບາດນີ້. ໂອ້ ຊິເກີນທ່ານຜູ້ຊົມ ອຸກເລີຍປີນີ້ ເຮັດນາ ເຂົ້າເຮົາກໍຮວງກໍງາມເດ້ທ່ານຜູ້ຊົມເອີຍ. ໂອ້ ເຮັດໄດ້ ນອນເບິດເລີຍ ໂອ້ ໂອ້ ທ່ານຜູ້ຊົມ ລົມມັນມາເນາະ ໂອ້ ຕົ້ນໄມ້ນະຫັກທ່ານຜູ້ຊົມ ຕົ້ນໄມ້ນະຫັກເອລົງມາເລີຍ ແລ້ວກໍພັດມາ. ມື້ນັ້ນຍັງຕັ້ງຢູ່ນະ ຍັງຕັ້ງແບບນີ້ຢູ່ທ່ານຜູ້ຊົມ. ມາເບິ່ງບຶດດຽວພຸ້ນ ເບິດໄຮ່ນີ້ ໄຮ່ນັ້ນອີກທ່ານຜູ້ຊົມ. ໄປ ຈະພາໄປເບິ່ງ ໂອ້ ໝົດສະພາບເລີຍທ່ານຜູ້ຊົມ. ເຂົ້າພາຍຸ ໂອ້ ຢາກຍອມເລີຍທ່ານຜູ້ຊົມເອີຍ. ໂອ້ ເດ້ ມັນກໍບໍ່ສູງປານໃດນະທ່ານຜູ້ຊົມເນາະ ປະມານແມັດ 50 ທ່ານຜູ້ຊົມ. ເຂົ້າໂຕນີ້ ແຕ່ວ່າຕົ້ນມັນກໍແຂງຢູ່ນະ ແຕ່ວ່າລົມພາຍຸກໍຄຶດເອົາທ່ານຜູ້ຊົມ. ຕົ້ນໄມ້ກໍຫັກ ຕົ້ນໄມ້ກໍເອົາບໍ່ຢູ່. ມື້ນີ້ກໍເກັບບັນຍາກາດມາຝາກມາຕ້ອນທ່ານຜູ້ຊົມ. ໃຜເຄີຍແດ່ກ່ຽວເຂົ້າພາຍຸນີ້ ເມັ້ນມາແດ່ເດີທ່ານຜູ້ຊົມເດີ ເປັນກຳລັງໃຈໃຫ້ຕັກຕະແຂກແດ່. ຈະໄຫ້ແລ້ວນີ້ ທ່ານຜູ້ຊົມ ເບິ່ງໄຮ່ນີ້ກະ ໂອ້ ບໍ່ທັນໄດ້ກ່ຽວທ່ານຜູ້ຊົມເອີຍ. ໂອ້ ຕັ້ງນັບໄດ້ເລີຍເນາະ ປະມານ 100 ຕົ້ນ ກະໃຫ້ນອນໝົດ. ໂອ້ ສາວຊຽງຂວາງເອີຍ ທ່ານຜູ້ຊົມ ໂອ້ ເອົາເຍາະໄປເລີຍ. ໂອ້ ກ່ຽວໃຫ້ໄດ້ທ່ານຜູ້ຊົມ ມື້ນີ້ນະ ທີມງານເຮົາຍ່າງລົງມາລະເດ້ທ່ານຜູ້ຊົມ ຫວັງວ່າຈະເຫັນ. ບ້ານເຮົາກໍກ່ຽວໄຮ່ນ້ອຍນັ້ນຫວານີ້ ເຫຼືອແຕ່ໄຮ່ນີ້ ຫຍ້າ ມາກໍມາລຸຍເຂົ້າໂລມນີ້ທ່ານຜູ້ຊົມນີ້ ເບິ່ງຮວງມັນ. ອັນນີ້ກໍເຮົາເຂົ້າເອົາມາແຕ່ເມືອງອື່ນທ່ານຜູ້ຊົມ ເພາະວ່າແບບເຂົາເຈົ້າວ່າມັນງາມຫັ້ນນະ ແມ່ນໆ ເອົາມາແລ້ວພັດເປັນນີ້ທ່ານຜູ້ຊົມ ງາມ ໝາກມັນແບບຕົງໆຢູ່ໄດ໋ນີ້ ນີ້ ແຕ່ຄືເວົ້າຫັ້ນແຫຼະ ເຮັດໃດ ໝາກມັນ ຮວງມັນກະໂອເຄຢູ່ທ່ານຜູ້ຊົມ ແຕ່ວ່າລົ້ມ ປີກາຍນີ້ມັນບໍ່ລົ້ມທ່ານຜູ້ຊົມ. ທີມງານເຮົາມາສີ່ຫ້າຄົນ ໄປ ພາເບິ່ງທີມງານເຮົາ ເຮົາກະພາທ່ານຜູ້ຊົມເບິ່ງເຂົ້າເຮົາລົ້ມແລ້ວກະ ແຕ່ວ່າເຮົາຍັງບໍ່ທັນໄປເອົາກ່ຽວຊ້ຳນະ ເຮົາຈະໄປເອົາກ່ຽວແລ້ວກະເອົານ້ຳມາກິນເລີຍທ່ານຜູ້ຊົມ. ອັນນີ້ຈະເປັນເຂົ້າຕໍສອງ ອັນນີ້ອອກແລ້ວທ່ານຜູ້ຊົມ ເພາະວ່າເຮົາໃສ່ເຂົ້າດໍແລ້ວ ເພມັນບໍ່ລົ້ມ ມັນເຕ້ຍ ມາເຈີໂຕນີ້ ໂອ້ຍ ເບິ່ງຕອນມັນບໍ່ທັນລົ້ມນະທ່ານຜູ້ຊົມ. ປໍ ວ່າລວຍເລະແທ້ ມັນເປັນອັນນີ້ເນາະ ເປັບຕັງລຽນດຽວໄປເລີຍ ໂອ້ ວ່າລວຍແລ້ວປີນີ້ວ່າ ມາລົ້ມແອງແງກໄປເລີຍທ່ານຜູ້ຊົມ ຈະເກີດແລ້ວເຮົາກະ ທີມງານເຮົາກະຈັກຊິເຮັດແນວໃດບາດນີ້ ຫຼືວ່າມັນບໍ່ມີຕໍເຟືອງປະເດ້ທ່ານຜູ້ຊົມເອີຍ ທາງລຸ່ມມັນເປັນນ້ຳ ເຮົາກະເປັ່ງແລ້ວ ຍັງບໍ່ຕົກຢູ່ ນ້ຳກະໄຫຼຕະຫຼອດ ມາເປັ່ງອອກກະບໍ່ເບິດນະ. ໂອ້ ບໍ່ເບິດທ່ານຜູ້ຊົມ ເປັ່ງໃໝ່ກ່ອນ ນີ້ ເຮົາເປັ່ງນ້ຳຢູ່ເດ້ ຍັງບໍ່ມາ ມີຢູ່ບໍ່ຫຼາຍ ນີ້ທ່ານຜູ້ຊົມ ມີໃຜມາຊ່ອຍຕັກຕະແຄງນີ້ບໍ່ເດ້ທ່ານຜູ້ຊົມ ຖ້າມັນບໍ່ລົ້ມມັນກະຈະເປັນສວຍແບບນີ້ເລີຍນີ້. ກະຕົ້ນມັນກະຄືວ່າແຂງໆຢູ່ເດ້ ມັນຕົ້ນຍາວທ່ານຜູ້ຊົມ ແມ່ນແຫຼະທ່ານຜູ້ຊົມ ເດ້ ຕົ້ນມັນກະຄືບັກໃຫຍ່ເດ້ທ່ານຜູ້ຊົມ ໂອ້ ໂອ້ ເຮີ້ຍ ລົ້ມ ຍອມເລີຍທ່ານຜູ້ຊົມ ຄົນໜ້ອຍມື້ນີ້ ເຂົ້າລົ້ມອີກ ເອົາລະແມ່ເຈົ້າ ບາດນີ້ ທີມງານເຮົາທ່ານຜູ້ຊົມ ມີແຕ່ຜູ້ສາວເດ້ທ່ານຜູ້ຊົມເອີຍ ຫຼານເຮົາເອງເດ້ທ່ານຜູ້ຊົມເອີຍ ໃຜມາກ່ຽວຍົກໃຫ້ເລີຍທ່ານຜູ້ຊົມ. ມື້ນີ້ເຮົາຈະໄປສຳພາດນ້ອງແພວາ ທ່ານຜູ້ຊົມ ຕອນນີ້ງົວກະເຂົ້າຮຽບຮ້ອຍທ່ານຜູ້ຊົມ. ນາເຮົາບໍ່ທັນແລ້ວຊ້ຳພຸ້ນ ໃຄແຕ່ມີເຈົ້າຂອງມານຳ ລາວກະໜ້າຈະເບິ່ງໄດ້ຢູ່ຕິທ່ານຜູ້ຊົມ ນີ້. ລາວກະເຝົ້າຢູ່ທ່ານຜູ້ຊົມ ບໍ່ເຝົ້າແລ້ວ ມັນມາຫານາເຮົາເນາະ ນາເຮົາບໍ່ແລ້ວ. ທີມງານເຮົາທ່ານຜູ້ຊົມ ມື້ນີ້ສອງ ສີ່ຄົນທ່ານຜູ້ຊົມ ເບິ່ງເຈີເຂົ້າລົ້ມອີກທ່ານຜູ້ຊົມເອີຍ ເກີນຢູ່ ຈະເກີນທ່ານຜູ້ຊົມ. ນີ້ນ້ອງພາແວທ່ານຜູ້ຊົມ ນ້ອງແພວາເນາະ ໂສດເດ້ທ່ານຜູ້ຊົມເອີຍ. ສະນັ້ນນີ້ກະຈົບຄລິບໄວ້ສ່ຳນີ້ທ່ານຜູ້ຊົມ ງົວກະເຂົ້ານາແລ້ວບາດນີ້ ກະຝາກກົດຕິດຕາມ ກົດໄລ ກົດແຊແດ່ເດີ.